ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ມື້ນີ້ຂ້າພະເຈົ້າຈະກັບອອກມາແຕ່ຕາເວັນອອກກາງ ແລ້ວມາເລົ່າກ່ຽວກັບສະຖານະການ ຫຼືວ່າເຫດການທີ່ມັນກ່ຽວຂ້ອງກັບບ້ານເຮົາເມືອງເຮົາ ໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນອີກເທື່ອໜຶ່ງ, ໂດຍສະເພາະແມ່ນປະເດັນທີ່ແຮງງານລາວໄດ້ໄປອອກແຮງງານຢູ່ຕ່າງປະເທດ ແລ້ວຫັນມາວິພາກວິຈານກ່ຽວກັບດ້ານລົບ ຫຼືວ່າດ້ານທີ່ບໍ່ສ້າງສັນ ກ່ຽວກັບບ້ານເກີດເມືອງນອນຂອງຕົນເອງນັ້ນ ໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນ, ໂດຍສະເພາະແມ່ນກ່ຽວກັບໃນກໍລະນີຊ່ອງທີ່ໃຫ້ຊື່ວ່າ ຂຽວ Channel ຫຼືວ່າບ່າວຂຽວ ເຊິ່ງເປັນແຮງງານລາວທີ່ໄປອອກແຮງງານຢູ່ປະເທດໄທ ແລ້ວຫັນມາວິພາກວິຈານບ້ານເກີດເມືອງນອນຂອງຕົນເອງ ແລະ ນອກຈາກນັ້ນລາວກໍຍັງໄດ້ຕັ້ງຄຳຖາມຕໍ່ສັງຄົມລາວວ່າ ເອົາຈິງໆແລ້ວປະເທດລາວຂອງພວກເຮົານັ້ນ ຖ້າທຽບກັບປະເທດໄທແລ້ວມີຫຍັງດີແດ່? ເພາະວ່າໃນທັດສະນະ ຫຼືວ່າໃນມຸມມອງຂອງລາວນັ້ນ ຄິດວ່າປະເທດລາວຂອງພວກເຮົານັ້ນບໍ່ມີຫຍັງດີຈັກຢ່າງ ທ່ານຜູ້ຊົມ. ອັນນັ້ນຄືຄວາມຄິດ ແລະ ທັດສະນະມຸມມອງຂອງລາວ. ທັງໆທີ່ປະເທດລາວຂອງພວກເຮົານັ້ນມີຫຼາຍສິ່ງຫຼາຍຢ່າງທີ່ດີ ແລະ ກໍພົ້ນເດັ່ນໃນເວທີໂລກ ແລະ ກໍໃນອະນຸພາກພື້ນ. ມີຫຼາຍໆປະເທດສົນໃຈຢາກເຂົ້າມາທ່ຽວມາຊົມ ແລະ ກໍຢາກມາພັກພາອາໄສຢູ່ໃນປະເທດລາວຂອງພວກເຮົານີ້ເປັນຈຳນວນຫຼວງຫຼາຍ ທ່ານຜູ້ຊົມ. ແຕ່ໃນທາງກັບກັນ ກັບມີແຮງງານລາວທີ່ໄປອອກແຮງງານຢູ່ຕ່າງປະເທດນັ້ນ, ອັນນີ້ຂ້າພະເຈົ້າຂໍເວົ້າພຽງບາງສ່ວນເທົ່ານັ້ນ ທ່ານຜູ້ຊົມ, ບໍ່ໝາຍຄວາມວ່າແຮງງານລາວທີ່ໄປອອກແຮງງານຢູ່ຕ່າງປະເທດເປັນແບບດຽວກັນທັງໝົດ, ແຕ່ຂ້າພະເຈົ້າຂໍເນັ້ນພຽງແຕ່ສະເພາະຜູ້ທີ່ເວົ້າ ຫຼືວ່າກຸ່ມທີ່ເວົ້າກ່ຽວກັບດ້ານລົບຂອງປະເທດລາວເທົ່ານັ້ນ ທ່ານຜູ້ຊົມ. ໂດຍສະເພາະແມ່ນບ່າວຂຽວ ເຊິ່ງເປັນແຮງງານລາວທີ່ໄປອອກແຮງງານຢູ່ປະເທດໄທນັ້ນ, ລາວກໍໄດ້ເວົ້າກ່ຽວກັບປະເທດລາວໃນດ້ານລົບຕ່າງໆນານາ ທ່ານຜູ້ຊົມ. ເຊິ່ງການສະແດງອອກ ຫຼືວ່າທັດສະນະແນວຄວາມຄິດຂອງລາວຕໍ່ປະເທດລາວນັ້ນ ຖືວ່າອາດຈະເປັນການດູຖູກໝິ່ນປະໝາດ, ດູຖູກຢຽບຫຍາມບ້ານເກີດເມືອງນອນຂອງຕົນເອງ, ດູຖູກຢຽບຫຍາມບ້ານພັງໄຊແຫກແປດໄຊບືຂອງຕົນເອງ. ເວົ້າອີກຢ່າງໜຶ່ງກໍຄື ເປັນການເນລະຄຸນແຜ່ນດິນເກີດ, ເປັນການເນລະຄຸນແຜ່ນດິນທີ່ລ້ຽງມາພາໃຫຍ່ນັ້ນເອງ ທ່ານຜູ້ຊົມ. ແລະ ຫຼັງຈາກທີ່ລາວໄດ້ອອກມາກ່າວແນວນັ້ນ ກໍເກີດມີກະແສວິພາກວິຈານໃນໂລກໂຊຊຽວມີເດຍ ຈາກສັງຄົມໂຊຊຽວມີເດຍລາວຢ່າງພົດເດືອດ ທ່ານຜູ້ຊົມ. ບາງພວກກໍໄດ້ມີການສາບແຊ່ງປ້ອຍດ່າທ້າວຂຽວສາລະພັດ. ຫຼັງຈາກທີ່ມີການສາບແຊ່ງ, ມີການປ້ອຍດ່າສາລະພັດຈາກສື່ໂຊຊຽວລາວຕໍ່ທ້າວຂຽວແລ້ວ, ແຕ່ທ້າວຂຽວເອງກັບຍັງບໍ່ທັນສຳນຶກ ແລະ ກໍຍັງບໍ່ທັນຮູ້ວ່າຕົວເອງນັ້ນໄດ້ກ່າວຈາ ຫຼືວ່າກ່າວຮ້າຍຕໍ່ປະເທດບ້ານເກີດເມືອງນອນຂອງຕົນເອງ ແລະ ກໍຍັງບໍ່ທັນຮູ້ວ່າຕົວເອງນັ້ນຫຼົງຜິດ. ລາວກໍໄດ້ອອກມາອັດຄລິບເພີ່ມເຕີມວ່າ ຂ້າພະເຈົ້າຈະສືບຕໍ່ເວົ້າແບບນີ້ຕໍ່ໄປ. ຂ້າພະເຈົ້າຜິດໝ່ອງໃດທີ່ອວຍປະເທດໄທ ແລ້ວຫັນມາດູຖູກ, ຫັນມາໃສ່ຮ້າຍປ້າຍສີປະເທດຕົວເອງ ແລະ ຕັ້ງຄຳຖາມວ່າປະເທດລາວນັ້ນມີຫຍັງດີກັນແທ້? ຈາກທັດສະນະມຸມມອງຂອງລາວ ແລະ ຂ້າພະເຈົ້າເຫັນວ່າຄຳເວົ້າຂອງລາວນັ້ນແມ່ນໜັກກວ່າເກົ່າ ທ່ານຜູ້ຊົມ. ເມື່ອລາວຍັງສືບຕໍ່ວິພາກວິຈານກ່ຽວກັບດ້ານລົບຂອງປະເທດລາວພວກເຮົານັ້ນ ກໍເຮັດໃຫ້ພວກມືຄີບອດ ຫຼືວ່ານັກເລງຄີບອດຂອງລາວທັງຫຼາຍນີ້ ຕ່າງກໍໄດ້ມີການໂຈມຕີລາວເປັນການໃຫຍ່ ຈົນເຮັດໃຫ້ໃນທີ່ສຸດທ້າວຂຽວນັ້ນກໍບໍ່ສາມາດທີ່ຈະອົດທົນອົດກັ້ນ ທົນຕໍ່ກະແສວິພາກວິຈານຂອງໂລກໂຊຊຽວມີເດຍລາວບໍ່ໄຫວ ແລະ ລ່າສຸດນັ້ນ ລາວກໍໄດ້ອອກມາຂໍໂທດຂໍອະໄພຕໍ່ສິ່ງທີ່ລາວໄດ້ເຮັດ, ຕໍ່ສິ່ງທີ່ລາວໄດ້ກະທຳ ຫຼືວ່າຕໍ່ສິ່ງທີ່ລາວໄດ້ວິພາກວິຈານກ່ຽວກັບປະເທດລາວໃນທິດທາງທີ່ເປັນລົບ ແລະ ລາວກໍບອກວ່າລາວນັ້ນຜິດພາດໄປແລ້ວ, ຫຼົງຜິດ, ເປັນການຮູ້ເທົ່າບໍ່ເຖິງການ. ໃນທີ່ສຸດລາວກໍໄດ້ອອກມາກ່າວແບບນັ້ນ ແລະ ລາວກໍໄດ້ອອກມາຂໍໂທດຂໍອະໄພຕໍ່ສັງຄົມລາວ ທີ່ໄດ້ວິພາກວິຈານປະເທດລາວໄປໃນລັກສະນະແນວນັ້ນ ທ່ານຜູ້ຊົມ. ອັນນັ້ນ ຂ້າພະເຈົ້າຄິດວ່າ ຖ້າຫາກວ່າລາວໄດ້ອອກມາຂໍໂທດຂໍອະໄພຕໍ່ສັງຄົມລາວແລ້ວ, ສ່ວນວ່າການທີ່ສັງຄົມລາວຈະໃຫ້ອະໄພລາວຫຼືບໍ່ນັ້ນ ກໍຕ້ອງໃຊ້ວິຈາລະນະຍານ, ໃຊ້ຄວາມຄິດແບບເຂົາເອີ້ນວ່າມີໂລຈິກ, ມີຫົວຄິດປະດິດສ້າງ, ມີເຫດມີຜົນ ວ່າຈະໃຫ້ອະໄພຫຼືບໍ່ໃຫ້ອະໄພ, ອັນນັ້ນມັນຂຶ້ນກັບຕົວຂອງບັນດາທ່ານ. ເຊິ່ງຂ້າພະເຈົ້າຄິດວ່າການໃຫ້ອະໄພນີ້ກໍຖືວ່າເປັນເລື່ອງທີ່ດີ, ມີປະໂຫຍດ ແລະ ເປັນການ ໃຫ້ໂອກາດຜູ້ທີ່ຫຼົງຜິດ, ຄິດວ່າສິ່ງທີ່ຕົນເອງເວົ້າໄປກະທຳໄປນັ້ນເປັນສິ່ງທີ່ຖືກຕ້ອງ, ແຕ່ຖ້າຫາກວ່າຮູ້ສຶກສຳນຶກ, ຮູ້ສຶກວ່າສິ່ງທີ່ຕົນເອງກະທຳໄປນັ້ນມັນຜິດ ແລະ ອອກມາຂໍໂທດຕໍ່ສັງຄົມລາວນັ້ນ, ອັນນີ້ໃນນາມສ່ວນຕົວຂ້າພະເຈົ້າ, ຂ້າພະເຈົ້າກໍຄິດວ່າຄວນໃຫ້ອະໄພເນາະ ແລະ ກໍຂ້າພະເຈົ້າຫວັງຢ່າງຍິ່ງວ່າລາວກໍຄົງຈະບໍ່ສືບຕໍ່ເວົ້າ ຫຼືວ່າປະພຶດ ຫຼືວ່າກະທຳໃນລັກສະນະແບບນີ້ ກ່ຽວກັບປະເທດບ້ານເກີດເມືອງນອນຂອງຕົນເອງ, ໂດຍສະເພາະແມ່ນການອອກມາກ່າວວິພາກວິຈານໃນດ້ານລົບ, ໃນດ້ານທີ່ບໍ່ສ້າງສັນ ກ່ຽວກັບບ້ານເກີດເມືອງນອນຂອງຕົນເອງ. ເພາະນັ້ນຖືວ່າມັນເປັນການເນລະຄຸນແຜ່ນດິນເກີດ, ເປັນການເນລະຄຸນບ້ານເກີດເມືອງນອນຂອງຕົນເອງ, ເຊິ່ງເປັນບ້ານຝັງສາຍແຮ່ແຜ່ສາຍເບີ, ເປັນບ້ານບັນພະບຸລຸດຂອງຕົນເອງ ແລະ ພໍ່ແມ່ລາວກໍໃຊ້ແຜ່ນດິນປະເທດລາວນີ້ແຫຼະ ເປັນທີ່ທຳມາຫາກິນ ແລະ ກໍລ້ຽງລາວມາພາລາວໃຫຍ່ ຈົນວ່າລາວມີຄວາມຮູ້ຄວາມສາມາດ, ອາຍຸໃຫຍ່ຈົນວ່າສາມາດເດີນທາງໄປປະກອບວຽກເຮັດງານທຳຢູ່ໃນປະເທດໄທໄດ້ ແລະ ຂ້າພະເຈົ້າກໍເຊື່ອແນ່ວ່າ ບໍ່ວ່າທ່ານຈະຢູ່ປະເທດໃດກໍແລ້ວແຕ່, ບໍ່ວ່າຈະເປັນຢູ່ປະເທດລາວ ຫຼື ຢູ່ປະເທດໄທກໍແລ້ວແຕ່, ຖ້າຫາກວ່າທ່ານນັ້ນດຸໝັ່ນໃນການທຳມາຫາກິນ, ແນ່ນອນປະເທດໃດທ່ານກໍຈະບໍ່ອົດຕາຍຢ່າງແນ່ນອນ. ຖ້າຢູ່ປະເທດລາວ, ທ່ານດຸໝັ່ນໃນການທຳມາຫາກິນ, ດຸໝັ່ນໃນການສ້າງການສາ, ທ່ານກໍຈະບໍ່ອົດຕາຍຢ່າງແນ່ນອນ. ປະເທດລາວຍັງມີໂອກາດອີກຫຼາຍທີ່ຈະເຮັດໃຫ້ທ່ານນັ້ນສາມາດຫາລ້ຽງຊີບ ແລະ ກໍສ້າງຄອບຄົວຂອງທ່ານນັ້ນໃຫ້ມີຢູ່ມີກິນ, ເຮັດໃຫ້ຊີວິດການເປັນຢູ່ຂອງທ່ານນັ້ນດີຂຶ້ນໄດ້. ເພາະປະເທດລາວຂອງພວກເຮົານັ້ນມີດິນດອນຕອນຫຍ້າ, ມີແມ່ນ້ຳລຳເຊຍັງກວ້າງໃຫຍ່ໄພສານຫຼາຍ, ຍັງເປີດໂອກາດໃຫ້ທ່ານສ້າງສາ ແລະ ກໍພັດທະນາຊີວິດການເປັນຢູ່ຂອງຄອບຄົວທ່ານໃຫ້ຈະເລີນຮຸ່ງເຮືອງ, ໃຫ້ຈະເລີນກ້າວໜ້າ ແລະ ຢູ່ດີກິນດີໄດ້. ແລະ ຂ້າພະເຈົ້າຢາກຂໍຝາກຄຳເວົ້າທີ່ເປັນຕົວຢ່າງຢ່າງໜຶ່ງ, ເປັນຂໍ້ຄິດສຳລັບບ່າວຂຽວທີ່ເປັນແຮງງານລາວໄປອອກແຮງງານຢູ່ຕ່າງປະເທດ ແລະ ກໍແຮງງານລາວທັງຫຼາຍທີ່ໄປອອກແຮງງານຢູ່ຕ່າງປະເທດນັ້ນນະ, ຢາກໃຫ້ຮູ້ສິ່ງໜຶ່ງວ່າ ຂ້າພະເຈົ້າຢາກໃຫ້ບັນດາທ່ານຮູ້ວ່າ ການກະທຳຂອງບັນດາທ່ານ ບໍ່ວ່າຈະເປັນການກະທຳດີ ຫຼື ກະທຳຊົ່ວນັ້ນ ມັນຄືກຳ. ໝາຍຄວາມວ່າ ກຳຄືການກະທຳ. ຖ້າວ່າການກະທຳດີ ບໍ່ວ່າຈະເປັນດ້ວຍກາຍ ວາຈາ ອີ່ຫຍັງກໍແລ້ວແຕ່ ມັນມີການກະທຳດີ ມັນກໍຈະສົ່ງຜົນໃຫ້ຊີວິດຂອງບັນດາທ່ານນັ້ນໄດ້ຮັບສິ່ງດີໆຕາມມາ. ແຕ່ຖ້າຫາກວ່າທ່ານເຮັດກຳບໍ່ດີ, ສິ່ງທີ່ຈະຕາມມາກໍຄື ມັນກໍຈະບໍ່ດີເຊັ່ນດຽວກັນ. ໝາຍຄວາມວ່າ ທ່ານກະທຳແບບໃດຈະໄດ້ຜົນຕອບແທນໃນລັກສະນະແບບນັ້ນ. ຖ້າທ່ານຫາກທຳກຳດີ, ປະພຶດດີ, ຄິດດີ ແລະ ກໍວາຈາດີເນາະ, ເວົ້າດີ, ສິ່ງທີ່ຈະຕອບແທນທ່ານກໍຈະມີສິ່ງດີໆເຫຼົ່ານັ້ນຕາມມາຢ່າງແນ່ນອນ ທ່ານຜູ້ຊົມ. ແຕ່ຖ້າຫາກວ່າທ່ານກະທຳແບບໃດ, ໂດຍສະເພາະແມ່ນເວົ້າດູຖູກຢຽບຫຍາມ, ວາຈາບໍ່ດີ, ກະທຳບໍ່ດີ, ຄິດບໍ່ດີ, ສິ່ງນັ້ນມັນກໍຈະກັບມາຕອບສະໜອງທ່ານເຊັ່ນດຽວກັນ. ແລະ ຢາກບອກອີກຢ່າງໜຶ່ງວ່າ ກຳຄືຊັບສົມບັດຂອງຜູ້ທີ່ກະທຳ. ໝາຍຄວາມວ່າ ສິ່ງທີ່ທ່ານກະທຳນັ້ນ ມັນຈະເປັນຊັບສົມບັດຕິດໂຕຂອງທ່ານຕາມໄປຕະຫຼອດເວລາ, ບໍ່ວ່າຈະຢູ່ໃນໂລກນີ້ ຫຼື ໂລກໜ້າກໍແລ້ວແຕ່, ມັນຈະຕິດຕ້ອຍຫ້ອຍຕາມໂຕຂອງທ່ານໄປຢູ່ຕະຫຼອດເວລາ. ໝາຍຄວາມວ່າ ກຳມັນຈະເປັນເງົາຕາມໂຕຂອງທ່ານໄປຢູ່ຕະຫຼອດເວລານັ້ນເອງ. ຖ້າຫາກວ່າທ່ານຕ້ອງການຢາກມີຊີວິດການເປັນຢູ່ທີ່ດີຂຶ້ນ, ຢາກໃຫ້ສັງຄົມຮັກຫອມຕ້ອມຕຸ້ມ ຫຼືວ່າຢາກໄດ້ຮັບຄວາມຮັກແພງຈາກສັງຄົມ, ສິ່ງທີ່ທ່ານຄວນເຮັດກໍຄືປະພຶດດີ, ກະທຳດີ ແລະ ກໍວາຈາດີຕໍ່ສັງຄົມ, ຕໍ່ຄົນຮອບໂຕຂອງພວກທ່ານ. ຖ້າທ່ານຢາກໃຫ້ປະເທດລາວຕອບແທນທ່ານໃນສິ່ງທີ່ດີ, ທ່ານກໍຕ້ອງປະພຶດດີທຳດີຕໍ່ປະເທດລາວຂອງພວກເຮົາເຊັ່ນດຽວກັນ. ອັນນັ້ນຄືສິ່ງທີ່ຂ້າພະເຈົ້າຢາກຝາກໄວ້ກັບບັນດາທ່ານທັງຫຼາຍ, ບໍ່ວ່າຈະຢູ່ທາງພາຍໃນ ກໍຄືຢູ່ຕ່າງປະເທດ, ໂດຍສະເພາະແມ່ນແຮງງານລາວທີ່ໄປອອກແຮງງານຢູ່ຕ່າງປະເທດນັ້ນ, ຂ້າພະເຈົ້າເປັນຫ່ວງຢ່າງຍິ່ງ, ເປັນຫ່ວງນັກເປັນຫ່ວງໜາ, ບໍ່ຢາກໃຫ້ນ້ອງນຸ່ງລູກຫຼານນັ້ນຫຼົງຄິດຜິດ, ຄິດວ່າສິ່ງທີ່ທ່ານໄດ້ປະສົບພົບພໍ້, ສິ່ງທີ່ທ່ານໄດ້ເຫັນທີ່ວ່າເຮັດໃຫ້ຊີວິດການເປັນຢູ່ຂອງຕົນເອງດີຂຶ້ນຢູ່ໃນຕ່າງແດນນັ້ນ ແມ່ນລ້ວນແລ້ວແຕ່ເກີດຂຶ້ນຈາກ ການກະທຳຂອງຕົນເອງຢູ່ໃນຕ່າງແດນທັງນັ້ນ. ປະເທດລາວບໍ່ມີອີ່ຫຍັງຊ່ວຍບັນດາທ່ານຫຍັງທັງສິ້ນ, ອັນນັ້ນຂ້າພະເຈົ້າບໍ່ຢາກໃຫ້ຄິດຢ່າງເດັດຂາດທ່ານຜູ້ຊົມ. ເພາະຢ່າລືມວ່າ ສິ່ງທີ່ບັນດາທ່ານສາມາດກ້າວຂຶ້ນມາຢືນຢູ່ຈຸດນັ້ນໄດ້ ແມ່ນປະເທດລາວເປັນແບັກອັບໃຫ້, ແມ່ນປະເທດລາວເປັນຜູ້ໜູນຫຼັງໃຫ້ບັນດາທ່ານທັງສິ້ນ. ຖ້າບໍ່ມີປະເທດລາວແລ້ວ, ຂ້າພະເຈົ້າຄິດວ່າພວກທ່ານບໍ່ສາມາດທີ່ຈະກ້າວໄປຢືນຢູ່ໃນຈຸດນັ້ນໄດ້ຢ່າງແນ່ນອນທ່ານຜູ້ຊົມ. ອັນນັ້ນຄືສິ່ງທີ່ຂ້າພະເຈົ້າຢາກໃຫ້ຄິດ. ແລະ ກໍຢ່າລືມຄິດອີກຢ່າງໜຶ່ງວ່າ ບໍ່ວ່າປະເທດລາວຈະເປັນແນວໃດກໍແລ້ວແຕ່, ບໍ່ວ່າປະເທດລາວຈະເປັນປະເທດທີ່ນ້ອຍດ້ອຍພັດທະນາ ຫຼືວ່າຈະເປັນປະເທດທີ່ທຸກຍາກລ້າຫຼັງປານໃດກໍແລ້ວແຕ່, ແຕ່ສິ່ງທີ່ທ່ານປະຕິເສດບໍ່ໄດ້, ອັນນັ້ນມັນຄືປະເທດບ້ານເກີດເມືອງນອນຂອງບັນດາທ່ານ. ເພາະສະນັ້ນກໍຄິດວ່າບໍ່ຢາກໃຫ້ບັນດາທ່ານນັ້ນຫຼົງລືມ ຫຼົງລະເລີງໃນສັງຄົມທີ່ມັນເປັນແສງສີ ທີ່ມັນມີລັກສະນະຍົວະຍວນໃຈ ຈົນລືມບ້ານເກີດເມືອງນອນຂອງຕົນເອງ, ຈົນລະເລີຍຄວາມເປັນຕົວຕົນ, ຈົນລະເລີຍຄວາມເປັນລາວ. ຢ່າລືມວ່າ ຖ້າຫາກວ່າບັນດາທ່ານນັ້ນໄປຢູ່ປະເທດໃດກໍແລ້ວແຕ່, ບໍ່ວ່າທ່ານຈະຮັກປະເທດໃດກໍແລ້ວແຕ່, ມັນບໍ່ຜິດທ່ານຜູ້ຊົມ. ແຕ່ວ່າການທີ່ປະເທດທີ່ທ່ານໄປຢູ່ນັ້ນ ແລ້ວທ່ານໃຫ້ຄວາມເຄົາລົບຮັກແພງ ແລ້ວເທີດທູນ ນັກເທີດທູນໜານັ້ນ, ອັນນັ້ນມັນບໍ່ແມ່ນເລື່ອງຜິດ. ແຕ່ຢ່າລືມວ່າປະເທດລາວນັ້ນກໍເປັນປະເທດບ້ານເກີດເມືອງນອນຂອງບັນດາທ່ານທັງຫຼາຍ. ທ່ານຄິດວ່າການທີ່ທ່ານເທີດທູນປະເທດອື່ນ ແລ້ວມາດູຖູກຢຽບຫຍາມປະເທດຕົນເອງນັ້ນ, ທ່ານຄິດວ່າເຈົ້າຂອງປະເທດນັ້ນເຂົາຈະດີໃຈ ແລ້ວເຂົາຈະຍ້ອງຍໍສັນລະເສີນບັນດາທ່ານຫຼືບໍ່? ອັນນັ້ນຂ້າພະເຈົ້າຄິດວ່າມັນເປັນໄປບໍ່ໄດ້. ພວກບັນດາປະເທດເຫຼົ່ານັ້ນ ຫຼືວ່າຄົນຢູ່ໃນປະເທດເຫຼົ່ານັ້ນ, ເຈົ້າຂອງປະເທດນັ້ນ ເຂົາຍິ່ງຈະດູຖູກຢຽບຫຍາມຊ້ຳເຕີມເຈົ້າຊະອີກ. ເຂົາຍິ່ງຈະດູຖູກຢຽບຫຍາມເຈົ້າວ່າເປັນຄົນລືມບ້ານເກີດເມືອງນອນ, ລືມຮາກເຫງົ້າຂອງຕົວເອງ. ຄົນເຫຼົ່ານີ້ບໍ່ຄວນຄົບຄ້າສະມາຄົມ, ຄົນເຫຼົ່ານີ້ບໍ່ຄວນຈະລ້ຽງໄວ້ເພື່ອໃຫ້ໜັກແຜ່ນດິນຂອງເຂົາເຈົ້າຊ້ຳຊະອີກ. ອັນນັ້ນເພາະວ່າປະເທດຕົນເອງແທ້ໆ, ເພາະວ່າປະເທດຂອງຕົນເອງແທ້ໆ, ປະເທດທີ່ຝັງສາຍແຮ່ແຜ່ສາຍບື, ປະເທດບັນພະບຸລຸດຂອງຕົນເອງແທ້ໆ, ເຈົ້າຍັງບໍ່ຮັກ, ເຈົ້າຍັງໄປຍ້ອງຍໍປະເທດອື່ນ, ຍ້ອງຍໍບ້ານເກີດເມືອງນອນຂອງປະເທດອື່ນດີ. ອັນນັ້ນເຂົາຈະຄິດໃນລັກສະນະແບບນັ້ນ. ເພາະສະນັ້ນ ຈົ່ງຄິດຢູ່ສະເໝີວ່າ ປະເທດລາວຈັ່ງໃດກໍເປັນປະເທດບ້ານຝັງສາຍແຮ່ແຜ່ສາຍບືຂອງຕົນເອງ. ຢ່າລະເລີຍ, ຢ່າຫຼົງລືມຢ່າງເດັດຂາດທ່ານຜູ້ຊົມ. ອັນນັ້ນຂ້າພະເຈົ້າຂໍຝາກໄວ້ນຳແຮງງານລາວທີ່ໄປອອກແຮງງານຢູ່ຕ່າງປະເທດ, ບໍ່ວ່າຈະເປັນຢູ່ປະເທດໄທ ຫຼືຢູ່ປະເທດໃດກໍແລ້ວແຕ່ທ່ານຜູ້ຊົມ. ຂ້າພະເຈົ້າຂໍຝາກໄວ້ນຳ ນະໂອກາດນີ້ດ້ວຍ. ສະບາຍດີ.